ມື້ນີ້ເຮົາຈະມາແນະນຳການເກັບຫຼຽນຈາກການກິນກາເຟເນາະ. ຂັ້ນທຳອິດກະໃຫ້ເຮົາເຊັ່ນເຄີຍເຂົ້າມາໃນແອັບວີເວີເນາະ ໂຕນີ້. ເຂົ້າມາແລ້ວເຮົາກໍຈະມີ Decentralized Application ຢູ່ຫຼາຍຢ່າງເນາະ ແລະ ໂຕມື້ນີ້ເຮົາຊິມາແນະນຳແມ່ນໂຕກິນກາເຟ ເປັນຮູບຈອກກາເຟແນວນີ້ເນາະ ເປັນຮູບຄືຈອກກາເຟ. ເຂົ້າໄປ ແລ້ວກໍຈະມີໜ້າຕາປະມານນີ້ ເຮົາຈະໃຫ້ເຮົາເຫັນ ກໍຄືສາມາດກິນກາເຟ ຫຼື ຊາກໍໄດ້ເນາະ ເພື່ອສະສົມຫຼຽນ. ໃນທີ່ນີ້ເຮົາກົດເປັນກິນກາເຟ ແລ້ວມັນກໍຈະໃຫ້ເຮົາເລືອກວ່າເຮົາກິນຢູ່ໃສເນາະ ຢູ່ຄາເຟເນາະ ຫຼືວ່າກິນຢູ່ບ້ານເນາະ. ຢູ່ anywhere ໝາຍຄວາມວ່າຢູ່ໃສກໍໄດ້ເນາະ ຢູ່ບ້ານ ຢູ່ຫ້ອງການ ຢູ່ຫຍັງ ໃຫ້ກົດເລືອກ anywhere ນີ້ເນາະ. ຫຼັງຈາກນັ້ນກໍຈະມີກ້ອງໂຜ່ຂຶ້ນມາຊີ້ ແລ້ວເຮົາກໍເອົາໄປຖ່າຍຢູ່ຈອກຂອງເຮົາເນາະ. ຈອກທີ່ນີ້ຕ້ອງເປັນຈອກທີ່ເປັນ recycle ໄດ້ເນາະ ອາດຈະເປັນຈອກດິນ ຈອກແກ້ວ ຈອກເຫຼັກກໍໄດ້ເນາະ. ແລ້ວກໍກົດເນາະ ຖ່າຍ ແລ້ວລະບົບ AI ມັນຈະປະເມີນໃຫ້ເຮົາວ່າຈອກຂອງເຮົາ ແລະ ນ້ຳທາງໃນຫັ້ນແມ່ນນ້ຳກາເຟແທ້ບໍ່. ໃນທີ່ນີ້ຂອງເຮົາແມ່ນກາເຟເໝືອນກັນບໍ່ແນ່ເນາະ. ຕອນນີ້ຫຼັງຈາກທີ່ AI ມັນສຳຫຼວດເບິ່ງແລ້ວ ມັນກໍເຫັນວ່ານີ້ແມ່ນຈອກທີ່ຖືກຕ້ອງເນາະ ເປັນຈອກ recycle ໄດ້ ແລ້ວກໍເປັນນ້ຳກາເຟແທ້ ແລ້ວມັນຈະໃຫ້ຫຼຽນເຮົາມາໄດ້ຢູ່ 0.071 B3TR ເນາະ. ຕອນນີ້ ຄລິບນີ້ກໍຊິມາແນະນຳປະມານນີ້ເຈົ້າ.